ສະບາຍດີ ຄວາມຮັກ ຄວາມຜູກພັນ ຄວາມເປັນພີ່ເປັນນ້ອງ ຄົນລາວນິໄສເອື້ອເຟື້ອເຜື່ອແຜ່ເນາະ. ຄັນພີ່ນ້ອງມາຢາມ ໝູ່ກອງມາຢາມ ຄັນຊິເມືອແລ້ວກະວ່າມາກິນເຂົ້າເຮືອນຂ້ອຍເດີ ມາບ້ານຂ້ອຍເດີເນາະ. ອັນນີ້ແມ່ນສະເພາະຄົນລາວນ້ຳໃຈເອື້ອເຟື້ອເຜື່ອແຜ່ເນາະ. ລູກສາວຊິກັບຄືນປະເທດລະ ແມ່ດອງເພິ່ນກະເລີຍວ່າເຮັດອາຫານຫຼາຍຢ່າງສູ່ລູກສາວກິນເນາະ. ມີລາບ ລາບນີ້ໝາຍເຖິງຄວາມວ່າ ຄົນຊິໄປ ແລະ ທັງຜູ້ຢູ່ທັງຜູ້ໄປໃຫ້ມີໂຊກມີລາບເນາະ ເອົາໂຊກເອົາລາບ. ແລ້ວກະມີເອາະປູ ເອາະປູນີ້ເພິ່ນຊື້ປູແດງມາຕຳ ແລ້ວເພິ່ນເອາະເນາະ. ແລ້ວກະມີໝົກເຫັດບີ ເຫັດນາງລົມ ມີຫຼາຍຢ່າງເນາະ ມີຍໍ້ຈືນ ແລ້ວກະມີອີ່ຫຍັງເດ ແຈ່ວມະກອກ ປີ້ງຊີ້ນໝູ ປີ້ງຊີ້ນໄກ່ ໄສ້ກອກເພຍ. ໂອ້ຍ ຈັ່ງແມ່ນເພິ່ນເຮັດຫຼາຍອັນ ແມ່ດອງກະໄດ້. ເພິ່ນກະເປັນຄຸກເກົ່າເດ້ ຕອນເພິ່ນຢູ່ໂຮງແຮມຊຽງຂວາງ ແລ້ວເພິ່ນກະມີເຮັດ ມີອັນນ່າ ເຂົ້າໜຽວ ແລ້ວກະເຂົ້າຈ້າວ ເພິ່ນເອົາຕົ້ນອັນນີ້ແຫຼະເນາະ ຕົ້ນເຂົ້າກ່ຳມາຕົ້ມເອົານ້ຳມັນ ແລ້ວກະເອົານ້ຳມາໝ່າເຂົ້າ ເພິ່ນຊ່າງເຮັດ ເພິ່ນເກັ່ງເດ້ ແມ່ດອງແມ່ແກ້ວນະ. ກິນເຂົ້າກິນນ້ຳຮ່ວມກັນເນາະ ພີ່ນ້ອງປ້ອງປາຍ ອ້າຍເອື້ອຍນ້ອງ ພໍ້ກັນ ພໍ່ດອງແມ່ດອງ. ຝຣັ່ງນີ້ມັກຫຼາຍ ມັກໝົກເຫັດບີ ກິນຜູ້ດຽວເບິດສາມໝົກເນາະ ຈະແມ່ນລາວມັກກິນອາຫານລາວເກັ່ງເດ້. ໂດຍຕົບທ້າຍກະແມ່ນນ້ຳຫວານເນາະ ນ້ຳຫວານເຂົ້າລະຊອງ ໝາກພ້າວກະໝາກພ້າວສົດໆ ເພິ່ນຄັ້ນເອົາເຮັດເອົາເນາະ. ຂອບມົກຂອບໃຈແມ່ດອງຫຼາຍໆເດີ ທີ່ໂຊສີມືໃຫ້ລູກສາວ ໃຫ້ຫຼານສາວກິນ. ໂດຍເນາະ ອອກຈາກນັ້ນແລ້ວກະເອື້ອຍໄພ້ເພິ່ນເນາະ ປູເປ້ເພິ່ນກະຊື້ຜ້າບ່ຽງໃຫ້ນ້ອງເພິ່ນ ແລ້ວກະຊື້ຜ້າບ່ຽງໃຫ້ແຟນລູກສາວເນາະ. ໂດຍ ແລ້ວກະຟ້ອນລຳວົງວ່າປະເພນີລາວເຮັດແນວໃດ ກະເປີດເພງອັນລຳວົງໃຫ້ຟັງ ແລ້ວເພິ່ນກະຟ້ອນເນາະ ກະຟ້ອນເປັນຢູ່ເດ້ ຟ້ອນລຳວົງລາວນະ. ອາມິລາກະຟ້ອນນຳ ອາມິລາກະໄດ້ ມ່ວນ ຄອບຄົວອົບອຸ່ນດີ. ໂດຍ ເປັນຕາແພງ ເປັນຕາຊັງ ອາມິລາ ອາມິລາກະເບິ່ງລູກໃພ້ລາວຮູ້ຄວາມ ປູເປ້ນະ ມີຫຍັງກະຊື້ໃຫ້ແມ່ໃຫ້ນ້ອງເນາະ. ເພິ່ນກະຊື້ຜ້າບ່ຽງມາຢາຍ ອັນນ່າ ແມ່ກັບແມ່ດອງຜູ້ລະຜືນ. ໂດຍ ອັນນີ້ແມ່ນຄວາມອົບອຸ່ນໃນຄອບຄົວ ເພິ່ນເຕັ້ນລຳແບບອັນຄົນອັນຕຸລະກີໃຫ້ເບິ່ງເນາະວ່າ ຄົນຕຸລະກີຊິແມ່ນເຕັ້ນແບບນີ້ ໃຊ້ຄວາມແຂງແຮງຂອງເຂົ່າຂອງຂາວ່າຊັ້ນ. ກະບໍ່ເຄີຍເຫັນຄົນຕຸລະກີເຕັ້ນຈັກເທື່ອເນາະ ກະຫາກໍເຫັນ. ຄອບຄົວຈະມີຄວາມສຸກ ມີຄວາມອົບອຸ່ນ ກະຍ້ອນຄວາມຖືກຕ້ອງປອງດອງ ແມ່ນຄວາມເຂົ້າອົກເຂົ້າໃຈ ຮູ້ຜ່ອນສັ້ນຜ່ອນຍາວໃຫ້ກັນເນາະ ຄອບຄົວກະຊິມີຄວາມສຸກ. ໂດຍ ມາຮອດນີ້ກະຂໍຈົບຄລິບແຕ່ພຽງເທົ່ານີ້ເດີ. ຄລິບໜ້າພົບກັນອີກ ກົດໄລກົດແຊໃຫ້ແດ່ເດີ.